ຮົາກໍຊິມາເລີ່ມງານຢູ່ພະແນກອາຫານເຄື່ອງດື່ມ. ມາຮອດປຶບ ສິ່ງທຳອິດທີ່ເຮົາຕ້ອງເຮັດເລີຍກໍຄືແບບມ້ຽນເຄື່ອງມ້ຽນຫຍັງໜ້ອຍໜຶ່ງແຫຼະ ແລ້ວກໍປ່ຽນເສື້ອ ມີເສື້ອພະນັກງານໃຫ້ໃສ່ສຳລັບພະແນກ. ໃຫ້ເບິ່ງຕົວຢ່າງ ເສື້ອຮ້ານອາຫານຂອບໃຈເດີ. ຈັກໜ້ອຍເຮົາກໍອອກໄປ ນີ້ສາງເກັບເຄື່ອງ ອອກໄປອະນາໄມນັ້ນນີ້ໜ້ອຍໜຶ່ງ ແລ້ວກໍກຽມຮັບມືກັບແຂກທີ່ຈະມາກິນເຂົ້າເຊົ້າ. ນີ້ປານກຳລັງສາກໂທລະສັບຢູ່ຄົວ ຈະມາຮັບອາຫານບ່ອນນີ້ ແລ້ວກໍໄປເສີບ. ສຳລັບໃນສ່ວນຂອງຕົວນີ້ຈະເປັນມິນິບາເຄື່ອງດື່ມ ຈະມາສັ່ງຢູ່ນີ້ ແລ້ວກະເອົາໄປເສີບຄືກັນ. ອາຫານຢູ່ເບື້ອງນັ້ນ ເຄື່ອງດື່ມຢູ່ເບື້ອງນີ້ ກໍຄືຈະໄດ້ເສີບ. ມີເສີບໄປເປັນໂຊນເປັນໂຊນ ເຂົາເຈົ້ານັບເປັນໂຊນ ໃນໂຊນ A ໂຊນ B ໂຊນ C ຢູ່ລຸ່ມ ໂຊນ D ຢູ່ຫ້ອງອາຫານເບິ່ງມື້ກີ້ນີ້ ແລ້ວກະໂຊນ E ຕົວນີ້. ດຽວຖ້າເບິ່ງຊິເປັນຈັ່ງໃດ. ນີ້ເນາະ ເຮົາມາຮອດແລ້ວ ອີກຢ່າງໜຶ່ງກໍຄືເຮົາກໍເອົາເບາະເອົາຫຍັງອອກມາ ພວກປະເພດເບາະຕອນກາງຄືນມັນຈະເກັບເຂົ້າບໍ່ໃຫ້ຖືກໝອກ. ເຮົາກໍມາປູ ມາເຊັດໂຕະເຊັດຕັ່ງ ກຽມໄວ້ ກ່ອນທີ່ແຂກຈະມາກິນ. ຕອນນີ້ປະມານ 7 ໂມງປາຍເນາະ ດຽວປະມານ 7 ໂມງເຄິ່ງແຂກກໍຊິເລີ່ມຂຶ້ນມາກິນເຂົ້າເຊົ້າລະ. ມື້ນີ້ກໍແບບເນື່ອງຈາກວ່າບໍ່ມີວຽກ ເຮົາກໍຊິມາພັບໂອລິກາມິກັນ ເກັບທິດຊູ. ພັບເອົາໄວ້ຍັດໃສ່ກັບທິດຊູ.